ຮຽບຮ້ອຍທຸກຄົນ ຮຽບຮ້ອຍ ຮຽບຮ້ອຍ. ຕໍ່ບໍ່ຮອດ 10 ນາທີເຂົ້າແລ້ວ. ນີ້ ຮຽບຮ້ອຍ ຮຽບຮ້ອຍ. ສະບາຍດີທຸກຄົນ ມື້ນີ້ບ່າວນີ້ຊິພາໄປຕໍ່ໄກ່ເນາະ. ທີ່ມາຮອດບ້ານແລງວານນີ້ ອອກມາຮອດ 4 ໂມງ ພໍດີຝົນຕົກ ຝົນຕົກ ຝົນແລກຂອງປີ ຝົນແລກຂອງປີນີ້ ໄກ່ປ່ານີ້ຊິຫ້າວເດີ ຂັນດີ. ນີ້ກໍອອກມາແຕ່ເຊົ້າໆ ອອກມານາມາຈັບໄກ່ ເອົາມາສອງໂຕເດີມື້ນີ້ ເອົາທັງໄກ່ຜູ້ ໄກ່ຜູ້ນີ້ໄກ່ຜູ້ F2 ສີເຫຼືອງ F2 ແຕ່ວ່າຕໍ່ໄດ້ 100 ເລີຍ ແຕ່ວ່າຊິໝານຫຼືບໍ່ໝານກະໄປລອງລຸ້ນນຳກັນ. ໄກ່ຍັງບໍ່ໄດ້ເຄີຍຕໍ່ຈັກເທື່ອ. ໄກ່ແມ່ກໍມານຳກັນທຸກຄົນ ໄກ່ແມ່ກໍມານຳກັນ ມາຕໍ່ ທົດສອງໂຕລະຫວ່າງໄກ່ຜູ້ກັບໄກ່ແມ່ ໂຕໃດຊິເຂົ້າດີກວ່າກັນ. ລະດູການນີ້ໄກ່ແມ່ກໍຟັກໄຂ່ຫຼາຍແດ່ ໄກ່ຜູ້ມັນກໍຫ້າວດີເດ້ ຍາມນີ້ຂັນດີໄກ່ປ່າ. ໄປຕິດຕາມນຳກັນວ່າຊິໝານ ພຸ້ນໃດ ບ່ອນເຮົາຊິຂຶ້ນໄປຕໍ່ໄກ່ ຫຼັງພູໜ່ວຍນັ້ນເລີຍ ພຸ້ນສຸດຂອບຕົ້ນໄມ້ພຸ້ນເລີຍ. ປ່າຂັນ ໄກ່ປ່າຂັນທຸກຄົນ ໄກ່ປ່າ ໄກ່ປ່າຂັນ ຍ່າງມານຳທາງຂັນຢູ່ໃກ້ເລີຍ ຂັນຢູ່ຂ້າງໆເຮົາເລີຍນີ້ ຄົນລະປາກດອນເລີຍ. ແລ້ວເຮົາກໍຊິມາປົງໄກ່ ແລ້ວກໍປັກຄືນຢູ່ຫວ່າງນີ້ເນາະ ເຮົາຊິປັກຄືນຢູ່ນີ້ ປັກຄືນຢູ່ດອນນ້ອຍໆນີ້ ນີ້ເພິ່ນຂັນຢູ່ຄົນລະປາກດອນນີ້. ຕັດສິນໃຈບໍ່ໄດ້ທຸກຄົນວ່າຊິຕໍ່ໄກ່ຜູ້ຫຼືຕໍ່ໄກ່ແມ່. ນີ້ເພິ່ນຂັນຢູ່ຄົນລະປາກດອນນ້ອຍເລີຍ ເຮົາຊິປັກຄືນຢູ່ນີ້ນີ້. ຕອນນີ້ເຮົາກໍປັກຄືນເປັນທີ່ຮຽບຮ້ອຍແລ້ວ ວາງໄກ່ເປັນທີ່ຮຽບຮ້ອຍແລ້ວ. ໄກ່ແມ່ຂອງເຮົາ ໄກ່ປ່າເພິ່ນຂັນຢູ່ຂ້າງດອນເບິ່ງນັ້ນ ແລ້ວມາລຸ້ນນຳກັນວ່າຊິເຂົ້າຫຼືບໍ່. ຮຽບຮ້ອຍທຸກຄົນ ຮຽບຮ້ອຍ ຮຽບຮ້ອຍ. ຕໍ່ບໍ່ຮອດ 10 ນາທີເຂົ້າແລ້ວ. ນີ້ ຮຽບຮ້ອຍ ຮຽບຮ້ອຍ. ຮຽບຮ້ອຍ ຮຽບຮ້ອຍ. ໂອ້ ຜູ້ເຫຼືອງງາມໆເລີຍ. ຮຽບຮ້ອຍ ຮຽບຮ້ອຍ. ຮຽບຮ້ອຍທຸກຄົນ. ປ້າ ເຫຼືອງງາມໆເລີຍ. ໄກ່ໜຸ່ມເນາະ ໄກ່ປະມານ 1 ຂວບນີ້ແຫຼະ. ເປັນໄກ່ຜູ້ນ້ອຍ. ໂຕທີ່ເຮົາຕໍ່ມັນບໍ່ເຂົ້າເດ້ພຸ້ນ ມັນຂັນຢູ່ພຸ້ນ. ມັນບໍ່ເຂົ້າ ຊິແມ່ນມີໄກ່ແມ່ ມັນບໍ່ເຂົ້າ ມັນຍັງຂັນຢູ່ພຸ້ນ. ໂຕນີ້ໄກ່ນ້ອຍເນາະ ຢ້ານມັນບໍ່ມີໄກ່ແມ່. ບໍ່ຮອດ 10 ນາທີເຂົ້າມາເລີຍ. ງາມໆເລີຍ. ຕາຍ ຍຸງແທ້ຍຸງວ່າ ຊິປົດແນວໃດລະບາດນີ້. ມັນຍັງຂັນຢູ່ທຸກຄົນ. ມັນເປັນໄກ່ຜູ້ໃຫຍ່ເນາະ ມັນຊິແມ່ນຄົນຕໍ່ຫຼາຍ ມັນບໍ່ຢາກເຂົ້າ ມັນດຶງ. ໂຕທີ່ເຂົ້າມາເປັນໄກ່ຜູ້ນ້ອຍ ມັນຍັງຂັນຢູ່. ໂອ້ຍ ຄວາມຍຸງ. ຫຼັງຈາກເຮົາເກັບຄືນຮຽບຮ້ອຍແລ້ວ ປົດຄືນຮຽບຮ້ອຍ ເອົາໄກ່ຮຽບຮ້ອຍ ເຮົາກໍຊິໄປຕໍ່ດອນທີສອງເນາະ. ດອນທີສອງນີ້ກໍບໍ່ໄກຈາກດອນເຮົາຕໍ່ເມື່ອກີ້ນີ້ ຟັງສຽງຂັນໃກ້ໆນີ້ ບໍ່ໄດ້ໄກກັນທຸກຄົນ. ມີສາມຜູ້ ມີສາມຜູ້ເດີ ຜູ້ໃຫຍ່ຂັນຢູ່ດອນນີ້ ຜູ້ທີ່ເຮົາຊິໄປຕໍ່ນີ້ຖັດກັນໄປ ອີກຜູ້ໜຶ່ງຢູ່ດອນນີ້. ມັນເປັນດົງໃຫຍ່ເນາະ ເຮົາຢູ່ກາງປ່າ ດົງອ້ອມປ່າເດ້ ໄກ່ຂັນຫຼາຍອີ່ຫຼີເຊົ້ານີ້. ນີ້ ຂັນອີກເດ້. ມາລໍລຸ້ນນຳກັນເນາະວ່າມັນຊິເຂົ້າຫຼືບໍ່ ດອນທີສອງ. ໂອ້ ໜ້າເສຍດາຍ ຄອນທີສອງ ຄອນທີສອງ ເຮົາໄດ້ຍິນສຽງມັນຂັນຢູ່ນອກປ່າ ມາໃກ້ໆເຕີບໃດ. ພໍໄປປັກຄືນແລ້ວ ວາງໄກ່ແລ້ວ ພໍດີມັນຍ່າງມາຮອດເຮົາເລີຍ. ຄົນກໍຕື່ນໄກ່ ໄກ່ກໍຕື່ນຄົນ ກະຕາກບິນໄປເລີຍ. ໂອ້ ໜ້າເສຍດາຍ ໄກ່ຜູ້ໃຫຍ່ ຄໍເຫຼືອງໆ. ໂອ້ຍ ງາມອີ່ຫຼີໄກ່ຜູ້ນີ້. ທີແລກມັນຂັນຢູ່ບໍ່ໄກເດ້ ເຮົາ ມັນຄັນມັນຍິນໄກ່ຜູ້ທີ່ວ່າເຮົາຕໍ່ທຳອິດ ຄັນນະມັນຄ່ອຍນຳມາ ນຳມາ. ໂອ້ ເສຍດາຍເດີ ພາດຄອນທີສອງ. ໂອ້ຍ ໜ້າເສຍດາຍແຮງ. ໄປ ເຮົາກໍຊິໄປເລາະຕໍ່ດອນທີສາມຕໍ່. ນີ້ກໍ 8 ໂມງປາຍແລ້ວ ໄກ່ມັນກະເຊົາຂັນແລ້ວ ເພາະວ່າມັນຂັນສອງຍົກແລ້ວແຕ່ເຊົ້າມາ. ຊິຂັນອີກຍົກໜຶ່ງປະມານ 9 ໂມງຫາ 10 ໂມງ ເພາະເຮົາມາມື້ກ່ອນປະມານ 10 ໂມງນີ້ຂັນຫຼາຍ. ນີ້ເຮົາກໍຊິເດາະໄປບ່ອນເຮົາມາມື້ກ່ອນ ມັນບໍ່ຂັນກໍຕາມ ແຕ່ວ່າເຮົາຊິລອງຕໍ່ເບິ່ງ. ຄິດວ່າມັນກໍຊິບໍ່ໄປໄກຈາກດອນທີ່ວ່າມັນເຄີຍຢູ່ທຸກຄົນ. ພາດແລ້ວ ພາດແລ້ວ ດອນທີສອງ. ຕໍ່ດອນທີສາມແລ້ວບໍ່ເຂົ້າ ເຂົ້າມາຢູ່ ແຕ່ເຂົ້າຢູ່ໄກໆເນາະ ກ່ຽວວຽນ ກ່ຽວວຽນ ກ່ຽວວຽນຢູ່ນອກ. ບໍ່ເຂົ້າມາໃກ້ຄືນເລີຍ ບໍ່ຮອດພໍ 50 ແມັດ.